ດີນທາງຈະຊົມລະໂກພີ່ນ້ອງເອີຍ ໄດ້ຣີວິວພາບງາມໆ ມື້ນີ້ ເສັ້ນທາງກະໂຄ້ງຫຼາຍພີ່ນ້ອງເອີຍ ໃນເວລາໃນການເດີນທາງໄປມາກໍຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າເພີ່ມຄວາມປອດໄພ ເພາະວ່າເສັ້ນທາງກະດີຢູ່ ແຕ່ວ່າມັນໂຄ້ງຫຼາຍພີ່ນ້ອງ. ກຳລັງເດີນທາງມາທີມງານເຮົາເນາະ ເດີນທາງເຂົ້າບ້ານຕາເປືອ ແລ້ວກໍບ້ານລາດພີ່ນ້ອງເອີຍ. ສະພາບເສັ້ນທາງກໍມັນບໍ່ຢາກດີແນ່ເນາະ ເພາະວ່າມັນຮົກໜ້ອຍໜຶ່ງ ແບບເຮົາສ່ວນຫຼາຍລົດກໍບໍ່ໄດ້ທ່ຽວນະ. ທຸກຢ່າງທີ່ຮຽກເຮົາ ສິ່ງທີ່ฉัນຈະປ່ຽນ ມີພຽງເລື່ອງດຽວ ຂີ່ລົດກໍມັນຍາກໜ້ອຍໜຶ່ງ ຕີນຂະຍັກຂະຍັກ ທີ່ຮັກฉัນ ປ່ຽນໄປຮັກຄົນທີ່ຫ່ວງໃຍ ໃຫ້ໃຈໄມ່ເຈັບ ໃຈໄມ່ປວດ ໄມ່ຕ້ອງມີນ້ຳຕາ. ຍາກລຳບາກເນາະ ຂີ່ລົດ ເສັ້ນທາງມັນບໍ່ໄດ້ດີປານໃດ. ຄືຕອນເຮົາຂີ່ລົດນີ້ ຄືວ່າເຮົາຊິຂີ່ເຂົ້າທາງເສັ້ນທາງຊຸມລະໂກ ຈະອອກພະວັງພຸ້ນເລີຍແຫຼະ ອອກພະວັງເລີຍ ອອກທາງບ້ານຕາເປືອ ບ້ານລາດ ແລ້ວກໍອອກບ້ານໃໝ່ກະດອງ ແລ້ວຈະອອກໄປນາບໍ່ເລີຍພີ່ນ້ອງເອີຍ. ທ່ຽວໄປຮອດເຊໂປນຄືເກົ່າ. ໄປເລາະຖາມຂໍ້ມູນນຳປະຊາຊົນພີ່ນ້ອງ. ສ່ວນຫຼາຍເຂົາຈະເຮັດໜໍ່ໄມ້ແຫ້ງພີ່ນ້ອງເອີຍ. ນີ້ງາມເດ້ ໂລລະ 70-80 ເດ້ນີ້ນະ ເຂົາຂາຍນະ. ການທຳມາຫາເງິນຄຳກໍຄືຊິແບບນີ້ແຫຼະພີ່ນ້ອງເອີຍເນາະ. ມາເບິ່ງເລີຍເນາະ. ແບບເຮືອນຊານກໍທຳມະດາໄດ໋ເນາະ ແບບຢູ່ຕາມເຂດນອກເນາະ ຊົນນະບົດເຮົາກໍແບບສ່ວນຫຼາຍປູກສ້າງ ປູກກາເຟບໍ ຫາໜໍ່ເໝາະໜໍ່ໄມ້ບໍ ມີຫຍັງຕ່າງໆນີ້ແຫຼະ ກໍຕາກແຫ້ງແລ້ວກໍຂາຍ ພໍໄດ້ກິນໄດ້ຢູ່ ພໍແກ່ແປ້ງນົວກໍໂອເຄຢູ່ໄດ໋ພີ່ນ້ອງເອີຍເນາະ. ຢູ່ແບບດັ້ງເດີມເລີຍພີ່ນ້ອງ. ເຫຍົາ ໂລ 4000. ເນາະ ໝາກເຫຍົາແຖວເຮົາອີ່ມີກະ ແຖວເຮົາບໍ່ມີ ເຮົາບໍ່ໄດ້ປູກ ແຕ່ສ່ວນຫຼາຍແຖວນີ້ເຂົາປູກ. ນີ້ ນີ້ນະ ແຕ່ເຂົາກໍບໍ່ຮູ້ ເຂົາກໍບໍ່ຈື່. ກໍໄດ້ຄົບຊຸດເລີຍ ເອົາແຕ່ນ້ຳດື່ມ ນ້ຳດື່ມ MV. ສຸກ ດູເບິ່ງຢາຫວຽດກັບຢາລາວ. ຂະໜົມຢູ່ໃສ? ຂະໜົມຢູ່ໃສ? ຂະໜົມຢູ່ ບ້ານນາວຽນ ຢູ່ຊຸມລະໂກ. ເຮັດຫຍັງອີກນີ້? ເຂົາຈົກໄວ້ ຈົກໄວ້ດິນຊາຍ ເຂົາເຮັດ ເຂົາເອົາ. ງາມນີ້ພີ່ນ້ອງເອີຍ ຣີວິວເລີຍ ບໍ່ໄດ້ເຮັດເບິດນາ ທຳມະຊາດເລີຍ. ນີ້ຕອນນີ້ຮອດຈຸດໝາຍປາຍທາງແລ້ວພີ່ນ້ອງ ຮອດບ້ານພັກບ້ານເຊົາພີ່ນ້ອງເອີຍ ຮອດບ່ອນພັກບ່ອນເຊົາແລ້ວເນາະ ໃນຍາມອັນຕອນທ່ຽງພີ່ນ້ອງ. ອາຫານກໍແບບນີ້ແຫຼະນີ້ ຫຼັກໆກໍປີກເປັດນີ້ ແຕ່ລະມື້ນະກິນນະ ນີ້ຫຼັກໆ ເພາະວ່າຄືເຮົາກິນເປັດຂອງເກົ່າຂອງແກງກໍໄດ້ຢູ່ ແຕ່ວ່າມັນໜັກທ້ອງຫັ້ນນະ ກໍເລີຍແບບເອົາປີກເປັດເອົາກິນ. ແລ້ວກໍອາຫານເສີມອີກ ຄືຕຳບັກຫຸ່ງ ໃນຍາມຕອນທ່ຽງ ແລ້ວມາເພີ່ມກັບອາຫານປີກເປັດໂຕນີ້ ເພາະວ່າມັນກິນໂຕນັ້ນແລ້ວມັນມີແຮງເດ້ ເພື່ອເຮົາເດີນທາງ ແບບວ່າເສັ້ນທາງກໍຫຍຸ້ງຍາກຫຼາຍແດ່ ແລ້ວກໍເສັ້ນທາງມາໄກແດ່ ເຮົາກໍກິນຕຳບັກຫຸ່ງ ເພື່ອແບບມັນເພີ່ມກຳລັງໜ້ອຍໜຶ່ງ ແບບເວລາເຮັດວຽກເຮັດງານກໍແຂງແຮງເດ້ ແມ່ນທຳມະດາເດ້. ເອົາກະເປົານີ້ ຍ່າງເປັນ ກິນເຂົ້າກັນນີ້ກໍໂຕຄືເລີຍ ຮະ ກິນເຂົ້າກໍໂຕຄືເລີຍ. ນີ້ ກໍນີ້ແຫຼະ ອອກນີ້ ອັນນີ້ກໍພາໜຶ່ງ ພາໜຶ່ງ ເລກອອກມື້ນີ້ ເລກອອກແລ້ວວັນສຸກ ວັນສຸກ ອາຫານຕອນທ່ຽງເດີ. ອັນນີ້ແຫຼະເດີນທາງ ມັນມື້ມັນເວັນກະອາຫານນີ້ແຫຼະ. ປີ້ງເປັດກັນອັນນີ້ເຮົາ ອັນນີ້ໃສ່ຕຳບັກຫຸ່ງ ໄດ້ແລ້ວ ຄົບແລ້ວ. ໄດ້ແລ້ວ. ເບິ່ງ ແຊມເບິ່ງ ອັນສີມືຫົວໜ້າເຮົາຊິແຊບບໍ່? ຄືໜໍ່ໄມ້ ໜໍ່ໄມ້ຟາງບໍ່? ບໍ່ແມ່ນ ໜໍ່ໄມ້ລຽງນອງ. ເອີ ໄມ້ສັງໄພ ຄືກັນກັບໜໍ່ໄມ້ຟາງເນາະ. ດຽວຢູ່ໜໍ່ໄມ້ລຽງນອງກັບສັງໄພ ບໍ່ໄດ້ ສັງໄພ ສັງໄພ ຢູ່ໃນຈຸ່ມໜຶ່ງ ຢູ່ໃນຈຸ່ມໜຶ່ງ ເຮັດສອງຈຸ່ມ ຄົນກໍເຈັດຄົນ ກໍແບ່ງເອົາ ໃຫ້ມັນເຄິ່ງ ໃຫ້ມັນສະເໝີກໍບໍ່ສະເໝີເດ້. ຈຸ່ມນີ້ກໍສີ່ຄົນ ຈຸ່ມນັ້ນກໍສາມຄົນ ເອົາແຫຼະ ເຮົາໄປກິນຢູ່.